ສະບາຍດີທຸກຄົນ, ມື້ນີ້ເຮົາຊິມາແນະນຳວິທີການເຕີມນ້ຳມັນເບຣກໜ້າ ແລ້ວກະເຄັ່ງເນາະ ເຄັ່ງເບຣກໜ້າໃຫ້ໃຊ້ງານໄດ້ເນາະ. ນີ້ ເຮົາຊິມາເບິ່ງ ນີ້ ອັນນີ້ຄືເບຣກມັນແຂງໝົດແລ້ວເນາະ ບໍ່ໃຊ້ງານບໍ່ໄດ້ລະ ມີແຕ່ເຮົາຊິມາເຄັ່ງໃໝ່ເນາະ. ແລ້ວເປັນແນວໃດໄປເບິ່ງກັນເລີຍ ວິທີການເຄັ່ງບໍ່ຮອດ 5 ນາທີເນາະ. ສະບາຍດີພີ່ນ້ອງທຸກຜູ້ທຸກຄົນເນາະ, ມື້ນີ້ເຮົາຊິມາປ່ຽນນ້ຳມັນເບຣກ ຫຼືວ່າເຄັ່ງເບຣກເນາະ ເຄັ່ງເບຣກໜ້າຂອງລົດ F100. ອຸປະກອນມີ ໜຶ່ງກໍຄືກະແຈ, ສອງໄຂຄວງ, ສາມຄືນ້ຳມັນເບຣກນະ. ເລີ່ມກັນເລີຍ. ອັນກະແຈນະຄັບ ໂຕປ້ຳນົມນີ້ເນາະ ອັນນີ້ອອກ ນີ້ເຮົາມາບີບໃຫ້ມັນອອກ ຫຼັງຈາກເບຣກມັນແລ່ນໄປເພິ່ນຮອດທີ່ແລ້ວເນາະ ນ້ຳມັນເບຣກເຮົາຫັນໄວ້ກ່ອນ ຫັນໃຫ້ແໜ້ນ ປຶບ ເອົາມາຫັນ ເອົາລະອຽດເຄິ່ງໆໜ້ອຍໜຶ່ງ ຫັນອອກ ໄລ່ລົມ ອັນນີ້ເຂົາໄລ່ລົມ ແລ້ວກໍອັດເຂົ້າຄືນເລີຍ ອັດເຂົ້າຄືນ ແລ້ວກໍມາປ້ຳ ຫຼັງຈາກແໜ້ນແລ້ວ ເຮົາປ່ອຍອອກໜ້ອຍໜຶ່ງ ບໍ່ຕ້ອງປ່ອຍອອກຫຼາຍເດ້ ມັນຢາກນຳໝົດແລ້ວ ອັດອີກ ປັບອີກ. ປ່ອຍອອກໜ້ອຍໜຶ່ງ ໃຫ້ມັນກີດອອກໜ້ອຍໜຶ່ງເດີ ປ່ອຍອອກຫຼາຍລົມເຂົ້າເລີຍ ພັບຄືນ. ເອົາມັນແຂງເນາະ ຕາມໃຈເຮົາຢາກໄດ້ແຂງສ່ຳໃດ ຫັນອອກໜ້ອຍໜຶ່ງ. ຫຼັງຈາກມັນເລີ່ມຕຶງລະ ເຮົາກໍຊິປ່ອຍອີກເທື່ອສຸດທ້າຍເນາະ ບັດນີ້ເນາະ ມັນເລີ່ມຕຶງແລ້ວ ນີ້ ອອກມາໜ້ອຍໜຶ່ງແລ້ວ ຮັດຄືນບັດນີ້ ຮັດຄືນ ແລ້ວກໍລອງເບຣກ ອັນນີ້ມັນແໜ້ນແລ້ວ ອັນນີ້ຍັງບໍ່ດີກັນເນາະ ຍັງໄດ້ຢູ່ ແຕ່ກໍຕິດຢູ່ ຕິດແຕ່ວ່າມັນກໍ ອັນນັ້ນ ອັນນີ້ແຕ່ເຮົາມາໄລ່ອີກບາດໜຶ່ງ ກໍຄືຫັນອອກໜ້ອຍໜຶ່ງ ໃຫ້ມັນລົມມັນອອກໜ້ອຍໜຶ່ງ ກໍຮັບຄືນ ໃຫ້ແໜ້ນໆເລີຍບັດນີ້ ໄດ້ລະ ມັນແຂງແລ້ວເດີບັດນີ້ເດີ ມັນບໍ່ດັງຕິກໆລະ. ນີ້ ປິວ ນີ້ ມັນຈະໂດດອອກ ມັນຈະໂດດອອກແປັບອອກມາເລີຍ. ເລີ່ມແຂງແລ້ວ ໜ້ອຍໜຶ່ງ ເອົາລະ ມາ ໄດ້ແລ້ວເດ້. ນີ້ ເຫັນບໍ່ທຸກຄົນ? ນີ້ ໂອເຄແລ້ວເດີ. ມັນເປັນທຣິກດີໆ ຜູ້ໃດທີ່ວ່າຢ້ານ ບໍ່ຮູ້ຈັກວິທີຫັ້ນເນາະ ໄປຫາຊ່າງ ເຂົາເຈົ້າກໍຊິເອົານຳແພງຫັ້ນນະ. ມັນງ່າຍໆ ກໍແຄ່ເຮັດຕາມທີ່ຂ້າພະເຈົ້າເຮັດໃຫ້ເບິ່ງນີ້ ງ່າຍໆ ບໍ່ຮອດ 5 ນາທີດອກ. ຖ້າເປັນລົດໃໝ່ແຮ່ງບໍ່ຮອດ 1 ນາທີເລີຍ ລົດໃໝ່ນະ. ຖ້າມັນບໍ່ຮູ້ສຶກວ່າມັນບໍ່ຕິດ ແລ້ວເຮົາກໍມາໄລ່ລົມເລີຍ ເບກແຂງແລ້ວເຮົາມາໄລ່ລົມ. ຖ້ານ້ຳມັນເບກຍັງບໍ່ໝົດເນາະ ມັນຈະ ມີແຕ່ເຮົາໄລ່ລົມແລ້ວກໍຕິດເລີຍ ມັນກໍຕິດເລີຍ ຖ້າເປັນລົດໃໝ່ຍັງມີນະ. ອັນນີ້ລົດມັນຫຼາຍປີແລ້ວ ກໍຄືນ້ຳມັນແຫ້ງໝົດແລ້ວ ແລ້ວມາເຕີມນ້ຳມັນຍາກໜ້ອຍໜຶ່ງ ກໍຄືໄດ້ໄລ່ທໍ່ນ້ຳມັນ ໄດ້ໄລ່ທໍ່ ມັນຈະແຫ້ງໝົດ. ຈົບຄລິບພຽງເທົ່ານີ້ເດີ ສາລະ ເປັນຄລິບທີ່ດີ ຫຼືວ່າຄວາມຮູ້ໃໝ່ໆ ສຳລັບຄົນທີ່ຍັງບໍ່ເຄີຍເຮັດຈັກເທື່ອເນາະ. ຂອບໃຈເດີ.